ປະຕິບັດການພາລະກິດເກັບກູ້ໄມ້ມະນີໂຄດ, ໄມ້ມິງຂວັນຂອງປະຊາຊົນລາວ ໄດ້ເລີ່ມຂຶ້ນຢ່າງເປັນທາງການຂອງວັນທີ 19 ມິຖຸນາ 2012 ນີ້ ພາຍຫຼັງທີ່ໄມ້ດັ່ງກ່າວໄດ້ຖືກຫັກໂຄ່ນລົງໃນຄືນວັນທີ 20 ມີນາ 2012 ທີ່ຜ່ານມາ. ຈາກການຫັກໂຄ່ນລົງຂອງຕົ້ນໄມ້ມະນີໂຄດ, ອຳນາດການປົກຄອງທ້ອງຖິ່ນ ກໍຄືອຳນາດການປົກຄອງແຂວງຈຳປາສັກ ມີຄວາມເປັນຫ່ວງຕໍ່ໄມ້ມະນີໂຄດຈະຖືກນ້ຳພັດໄປ, ເນື່ອງຈາກເປັນເຂດນ້ຳຕົກແຮງ ແລະ ເປັນຕົ້ນໄມ້ທີ່ສັກສິດ ທີ່ເຄົາລົບບູຊາ ແລະ ເປັນມິງຂວັນ, ເປັນສົມບັດຂອງຊາດ. ດັ່ງນັ້ນຈຶ່ງໄດ້ນຳສະເໜີລັດຖະບານເພື່ອທຳການເກັບກູ້ໄມ້ດັ່ງກ່າວ ໂດຍມີການແຕ່ງຄະນະກຳມະການຂັ້ນແຂວງ ແລະ ຄະນະກຳມະການສະເພາະກິດຈາກກອງພັນໃຫຍ່ 703 ທະຫານອາກາດ ແລະ ກອງພັນ 233 ກອງຕີພິເສດ ຈາກກອງທັບປະຊາຊົນລາວ ດ້ວຍເຮືອບິນຈຳນວນສອງລຳ. ພາລະກິດດັ່ງກ່າວແມ່ນພາລະກິດການເກັບກູ້ເບື້ອງຕົ້ນ ຕາມຄຳສັ່ງຂອງຂັ້ນເທິງ ແມ່ນມັດໄມ້ດັ່ງກ່າວໄວ້ປ້ອງກັນການໄຫຼທີ່ຈະຖືກນ້ຳພັດແຮງໃສ່ໄລຍະລະດູຝົນນີ້. ເຊິ່ງພາລະກິດດັ່ງກ່າວແມ່ນໄດ້ຮັບຄວາມສົນໃຈຈາກປະຊາຊົນທົ່ວສາລະທິດຢ່າງຄັບຄາໜາແໜ້ນ ໃນການຕິດຕາມ ແລະ ໃຫ້ກຳລັງໃຈແກ່ທີມງານທີ່ປະຕິບັດພາລະກິດເທິງໜ້ານ້ຳແກ້ງຄອນພະເພັງ. ການປະຕິບັດງານໄດ້ເລີ່ມຂຶ້ນໃນຕອນເຊົ້າ ນັບແຕ່ເວລາ 10 ໂມງ 20 ນາທີ ຫາ 10 ໂມງ 40 ນາທີ, ແຕ່ບໍ່ປະສົບຜົນສຳເລັດ ເນື່ອງຈາກສະພາບອາກາດມີຄວາມປັ່ນປ່ວນຂອງອາກາດ ແລະ ຄວາມໄຫຼໄວຂອງນ້ຳກະທົບກັນ. ທ່ານພັນຕີ ບຸນເລີດ ອຸດທະຈັກ ຮອງຫົວໜ້າພະແນກກົມທະຫານອາກາດໃຫ້ຮູ້ ໃນຂະນະທີ່ບັງຄັບເຮືອບິນຢູ່ໜ້ານ້ຳ ແມ່ນເປັນໄປໄດ້ຍາກໃນການເຂົ້າຫາຈຸດໄມ້ມະນີໂຄດ ເນື່ອງຈາກມີຄວາມກົດດັນອາກາດສູງ ແລະ ການຊົງຕົວຂອງເຮືອບິນບໍ່ໄດ້ຕາມມາດຕະຖານ, ຈຳຕ້ອງໄດ້ຍົກເລີກພາລະກິດໃນພາກເຊົ້າ ແລະ ພາກບ່າຍ ທີມງານສະເພາະກິດໄດ້ສືບຕໍ່ອີກຄັ້ງໃໝ່ ດ້ວຍຄວາມພະຍາຍາມບວກກັບສະພາບອາກາດເປັນໃຈ ເຮັດໃຫ້ພາລະກິດສຳເລັດລົງດ້ວຍດີ. ໃນການຢ່ອນຕົວທີມງານລົງໄປສອງຄົນ ຄື ຮ້ອຍເອກ ລຳພັນ ລືວັນເພັງ ຫົວໜ້າກອງຮ້ອຍທີ 2 ກອງພັນ 233 ຈາກກອງຕີພິເສດ ແລະ ຮ້ອຍຕີ ເລວັນ ບົວລະພັນ ພະນັກງານເຄື່ອນໄຫວປະຈຳກອງຮ້ອຍ ທີ່ທຳການມັດໄມ້ມະນີໂຄດໄວ້, ເຊິ່ງໃຊ້ເວລາການຢ່ອນຕົວລົງໄປປະມານ 10 ນາທີ. ຫຼັງຈາກທີ່ມັດໄມ້ມະນີໂຄດໄວ້ປະມານ 1 ຊົ່ວໂມງ, ເຮືອບິນຈຶ່ງທຳການດຶງຕົວທີມງານຂຶ້ນດ້ວຍຄວາມປອດໄພ. ທ່ານພັນເອກ ພັນທະມິດ ວໍລະບຸດ ຫົວໜ້າກົມທະຫານອາກາດລາຍງານວ່າ. ພັນເອກ ພັນທະມິດ ວໍລະບຸດ ຢູ່ກົມທະຫານອາກາດ ໃຕ້ການຊີ້ນຳຂອງຂັ້ນເທິງ ໃຫ້ນຳນັກວິຊາການທີມງານມາກອບກູ້ເອົາໄມ້ມະນີໂຄດ, ແຕ່ໃນເບື້ອງຕົ້ນເພິ່ນສັ່ງໃຫ້ມັດໄວ້ສາກ່ອນ, ຕົກແລງຈຶ່ງຄ່ອຍຂຸດ, ຈຶ່ງຄ່ອຍຕັ້ງບັນຫາກັນໃໝ່ ຊິເອົາຂຶ້ນມາວິທີໃດ. ແຕ່ຜ່ານການເຮັດໜ້າທີ່ຕົວຈິງ ເຫັນວ່າມີຄວາມຫຍຸ້ງຍາກ. ໃນເບື້ອງຕົ້ນ ດິນຟ້າອາກາດມັນກໍບໍ່ເໝາະສົມ, ເຮັດໃຫ້ການປະຕິບັດບໍ່ໄດ້ຕາມຄາດໝາຍທີ່ຄາດຫວັງໄວ້. ແຕ່ພາຍຫຼັງກິນເຂົ້າງາຍແລ້ວ ພວກເຮົາກໍໄດ້ຕັດສິນໃຈເຮັດສືບຕໍ່ແຜນການດັ່ງກ່າວ ແລະ ໃນທີ່ສຸດກໍສຳເລັດຕາມແຜນການ. ອັນນີ້ຍ້ອນວ່າຄວາມຕັ້ງໃຈຂອງອ້າຍນ້ອງ, ຍ້ອນມີການຊີ້ນຳຈາກຂັ້ນເທິງ ຈຶ່ງໄດ້ເຮັດວຽກງານນີ້ສຳເລັດຕາມແຜນການທີ່ຄາດໄວ້. ທີ່ລົງສຳຫຼວດກວດກາຫັ້ນ ເຫັນວ່າໄມ້ນີ້ກະມີຄວາມຍາວປະມານ 20 ແມັດ ແລະກະມີນ້ຳໜັກລວມແທ້ປະມານ 2 ໂຕນ 8 ຄິດວ່າຈະມີຄວາມສາມາດໃນລະດູແລ້ງ. ສຳລັບຜູ້ປະຕິບັດງານຕົວຈິງຢູ່ຕົ້ນໄມ້ມະນີໂຄດລາຍງານວ່າ ເປັນຄັ້ງທຳອິດ ແລະ ເປັນຄັ້ງປະຫວັດສາດຂອງຕົນທີ່ຖືກຢ່ອນຕົວລົງໜ້ານ້ຳ ເຮັດພາລະກິດຮັບໃຊ້ຊາດ ແລະ ເປັນສິ່ງທີ່ທ້າທາຍກັບຊີວິດ. ໄມ້ມະນີໂຄດທີ່ໄດ້ໂງ່ຍລົງນ້ຳໃນມື້ວັນທີ 19 ເດືອນທີ 3 ປີ 2012 ສະນັ້ນ ຜ່ານການສະເໜີຂອງປະຊາຊົນ ແລະ ອຳນາດການປົກຄອງທ້ອງຖິ່ນ ແລະ ທັງຄະນະປະຈຳພັກແຂວງ ເພິ່ນກະມີຄວາມເຫັນດີ ແລະ ເພື່ອກອບກູ້ເອົາໄມ້ມະນີໂຄດຂຶ້ນຈາກນ້ຳທີ່ໂງ່ຍລົງໄປຫັ້ນ ມາໄວ້ຢູ່ເທິງໂຄກ ຊຶ່ງເປັນໄມ້ທີ່ເປັນມິ່ງບ້ານມິ່ງເມືອງຫັ້ນແຫຼະ ຂອງແຂວງຈຳປາສັກ ກໍຄືທົ່ວປະເທດ ເພາະວ່າແຕ່ພໍ່ແຕ່ແມ່ກໍໄດ້ຍິນເພິ່ນເລົ່າລືວ່າມີແຕ່ບ່ອນດຽວນີ້ ໄມ້ມະນີໂຄດ. ສະນັ້ນລະ ທາງແຂວງເພິ່ນກໍໄດ້ແຕ່ງຕັ້ງພວກຂ້າພະເຈົ້າໄປສະເໜີທາງລັດຖະບານ ແລະ ທາງລັດຖະບານເພິ່ນກໍເຫັນດີ ອະນຸຍາດ ແລະ ກໍພ້ອມທັງໃຫ້ເຮືອບິນຂອງກອງທັບມາສຳຫຼວດໃນເບື້ອງຕົ້ນ ແລະ ມາຮອດມື້ນີ້ ມື້ວັນທີ 19 ເດືອນທີ 6 2012 ກໍເປັນມື້ທີ່ໄດ້ລົງເຮັດຕົວຈິງ. ຖືວ່າທາງວິຊາການກໍໄດ້ມີຄວາມເສຍສະຫຼະຫັ້ນແຫຼະ ລົງ ລົງໄປມັດເອົາໄມ້ມະນີໂຄດໄວ້ ເພື່ອໃຫ້ພົ້ນຈາກການເຊາະເຈື່ອນ ແລະ ການໄຫຼໄປຂອງນ້ຳ ແລະ ຈົນກວ່າວ່ານ້ຳບົກໃນລະດູແລ້ງ ແລະ ທາງເທິງເພິ່ນຈັ່ງຈະອະນຸຍາດໃຫ້ນຳຂຶ້ນມາໄວ້ເທິງໂຄກເພື່ອສັກກາລະບູຊາ. ສະນັ້ນ ຢູ່ໃນຄະນະກຳມະການຂັ້ນແຂວງ ຕາງໜ້າໃຫ້ທາງຄະນະກຳມະການຂັ້ນແຂວງ ກໍຂໍສະແດງຄວາມຮູ້ບຸນຄຸນຕໍ່ການອະນຸຍາດຂອງທາງລັດຖະບານທີ່ໄດ້ອະນຸຍາດໃຫ້ເຮືອບິນ ແລະກະພ້ອມທັງວິຊາການລົງມາເກັບກູ້ຈົນບັນລຸຜົນສຳເລັດ ແລະກະຂໍຂອບອົກຂອບໃຈນຳທາງການບິນກອງທັບ ກະຄືນັກວິຊາການທີ່ໄດ້ພ້ອມກັນເສຍສະຫຼະຕັດສິນໃຈສູງຫັ້ນແຫຼະ ເພາະວ່າຢູ່ໃນເຫວຄອນພະເພັງນີ້ ແລ້ວຕາມເຖົ້າແກ່ເພິ່ນເວົ້ານີ້ ສະໄໝຝຣັ່ງ ສະໄໝອາເມລິກາ ເຂົາກະສຸດທີ່ພະຍາຍາມຢາກລົງ ແຕ່ກະບໍ່ສາມາດລົງໄປໄດ້. ແລ້ວມາຮອດໄລຍະນີ້ ຖືວ່າແມ່ນຄວາມຕັດສິນໃຈ ແລະ ຂອງທາງວິຊາການທີ່ໄດ້ຮັບອະນຸຍາດຈາກທາງພັກ ທາງລັດຖະບານ ແລ້ວກະຖືວ່າ ແລ້ວກະໄດ້ຜ່ານພົ້ນໄປດ້ວຍດີຫັ້ນແຫຼະ ຖືວ່າມີຜົນສຳເລັດສູງ ອັນນີ້ກະເປັນໜ້າຊົມເຊີຍ. ເປັນວຽກທີ່ສຳຄັນ ເນື່ອງຈາກວ່າໄມ້ມະນີໂຄດນີ້ເປັນມິ່ງຂວັນຂອງເມືອງ ຫຼືວ່າຂອງປະເທດຫັ້ນແຫຼະ ໃຜກະເປັນສິ່ງທີ່ເຄົາລົບນັບຖື ຊຶ່ງເປັນກົກໄມ້ມີຄວາມສັກສິດຫັ້ນແຫຼະ. ສະນັ້ນແຫຼະ ຄວາມເຊື່ອຖືຂອງປະຊາຊົນຊາວເມືອງໂຂງນີ້ກະແມ່ນເຊື່ອຖື ຍ້ອນວ່າກົກໄມ້ດັ່ງກ່າວນີ້ເກີດຢູ່ບ່ອນເຂດຫຍຸ້ງຍາກທີ່ປະຊາຊົນໃຜໆກະບໍ່ເຄີຍໄປຮອດໄປເຖິງ. ມາເທື່ອນີ້ນີ້ ນັກບິນກະໄດ້ມີຄວາມສາມາດໄປຮອດໄປເຖິງ ໄປຈັບໄປບາຍ ແລະກະໄປເພື່ອຮັກສາໄວ້ ມັດເກັບມ້ຽນຮັກສາໄວ້ ອັນນີ້ເປັນການດີທີ່ສຸດ. ເອົາແມ່ແມັດລົງວັດແທກເບິ່ງເນາະ ຈະໄດ້ຢູ່ຮອບລົງກົກນີ້ຈະຢູ່ປະມານ 2 ແມັດ 48 ຊັງຕີແມັດ ສະເພາະຮອບລົງເລີຍຫັ້ນນະ. ແລ້ວຄວາມຍາວນີ້ ອັນນີ້ກະຈະເດົາບໍ່ໄດ້ ເພາະວ່າຢູ່ນ້ຳເບິດ ມີແຕ່ພົ່ນນ້ຳຂຶ້ນມາກະປະມານຢູ່ແມັດປາຍ 2 ແມັດນີ້ເທົ່ານັ້ນ. ເອົາສາຍສະລິງ ສາຍສະລິງທີ່ວ່າມັດຈອງໄວ້ເພື່ອບໍ່ໃຫ້ເພິ່ນໄຫຼໄປເນາະ ໃນເວລາທີ່ວ່ານ້ຳຂຶ້ນຫຼາຍກວ່ານີ້ ແລ້ວກະຍາມຝົນຕ່າງໆຫັ້ນ ເພາະວ່າຮາກບໍ່ ແມ່ນຫຍັງຕ່າງໆ ທີ່ວ່າຂາດເບິດລະເນາະ. ຄືວ່າພວກເຮົາກະຊິພະຍາຍາມເຮັດສຸດຄວາມສາມາດຫັ້ນແຫຼະເນາະ ເພາະວ່າອັນນີ້ກະໄດ້ຮັບການມອບໝາຍຈາກຂັ້ນເທິງ ແຕ່ກະຊິໄດ້ເປັນຄົນລົງໄປອີກພ້ອມກັບທີມງານ ທີ່ວ່າຈະເອົາເພິ່ນຂຶ້ນມາໃຫ້ຈົນສຳເລັດ. ກະສ່ວນໜຶ່ງກະ ມັນກະຫາຍໃຈກະຍາກໆແດ່ ເພາະວ່າມັນຈະມີນ້ຳຄຸມເນາະ ຢ້ານເນາະ ແຕ່ວ່າເຮັດວຽກນີ້ກະຖືວ່າສະດວກຢູ່ ສະບາຍຢູ່ ບໍ່ມີຫຍັງ ກະປົກກະຕິເນາະ. ໂອ້ ຂຶ້ນມາຮອດພຸ້ນແລ້ວກະມາຮອດຝັ່ງກະດີໃຈແລ້ວເນາະ ທີ່ວ່າພໍ່ແມ່ປະຊາຊົນມາຄຸມເພື່ອແລ້ວເນາະ ມາຄຸມຖ່າຍຫອກຖ່າຍຮູບ ໂອ້ ດີໃຈເນາະ ເຫັນພໍ່ແມ່ປະຊາຊົນກະ